ລົງມາພ້ອມກັນທັນຢູ່ ລົງມາພ້ອມກັນນະ. ໂອ້ ບາງໜຶ່ງນີ້ມັນມອດແນວໃດ. ໂອ້ຍ ແຮງຂຶ້ນ ໜ້າເອົາລົດໃຫຍ່ນະ ຍູ້ລົດໃຫຍ່ອອກນະ. ໂອ້ຍ ແຮງຂຶ້ນຊ້ຳບັດນີ້. ທຸບເອົາໂລດ ທຸບໂລດນະ. ໂອ້ຍ ລົດກໍຈະປ່ອຍທາງລົດມາຈົນບໍ່. ອູ້ ແຮງຂຶ້ນເລີຍບັດນີ້ ພຸ້ນນະ ເຂົ້າເຮືອນນັ້ນເອື້ອຍ. ໂອ້ຍ ຂຶ້ນແລ້ວນີ້ ຟ້າວ ເກັບສະພາບການ. ພຸ້ນນະ ເຂົ້າເຮືອນໂດຍສົງເລີຍນະ. ເຂົາຕິດຕໍ່ຫາດັບເພີງແລ້ວຕິ? ດັບເພີງຄັນດຽວມາແລ້ວ ມັນຊິມອດແລ້ວ ທະບຽນນະ ນ້ຳມັນເບິດ. ອັນນີ້ດັບເພີງນະ ດັບເພີງອັນສະໜາມບິນຊື່ນີ້ນະ. ຕ້ອງເອົາແລ້ວ ນ້ຳບໍ່ມາປານນີ້ນະ. ໂອ້ຍ ໂອ້ຍ ລົດອັນນີ້ຈະແມ່ນເນາະວັນນີ້. ແມ່ນລະບໍ່ມີໃຜຢູ່. ບໍ່ໄດ້ແລ້ວ ລົດໃສ່ເກຍ ເບິດເລີຍແລ້ວນະນີ້ນະ ເຮືອນນີ້ນະ ບໍ່ໄດ້ແລ້ວນະ. ເບິດແລ້ວ. ຂ້ອຍຢ້ານແຕ່ມັນລາມເຂົ້າເຮືອນຄົນອື່ນ ມັນຊິລາມໄປເລີຍແຫຼະ. ຫຼັງນີ້ນີ້ນະ ເຮືອນໃຜ? ກໍບໍ່ ລົດມັນຊິໝົດມາຫຍັງປານນີ້. ໂອ້ ຕາຍ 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 ເກີດຈາກຫຍັງ? ຈັກຊິເກີດຈາກຫຍັງແຫຼະ. ຮ້ານປະດັບຍົນຕົວນີ້. ອັນນັ້ນນີ້ບໍ? ໂອ້ຍ ເຈົ້າຂອງບໍ່ຢູ່ແມ່ນບໍ່? ວິ່ງໄວໆ ໄວໆ ໄວໆ. ໂອ້ຍ ນີ້ ຄາລົດອັນນີ້ ບາດນີ້ຈະແມ່ນເວນບໍ່? ໂອ້ຍ ລົດອີ່ໝົນມາ ຢູ່ແລ້ວ ລົດນີ້ມາ ຊັດເຂົ້າໄປແລ້ວ ຮຽບຮ້ອຍແລ້ວ. ເຫັນຄົນຕົວໆ ຕັນທາງລົດພຸ້ນກໍບໍ່ ຕີບຸນແມ່ນບໍ່? ເຮືອນແຟນຂ້ອຍບໍ່? ຍັງໄກ ຍັງໄກເຮືອນຂ້ອຍ. ເຂົ້າເຮືອນ ຂ້າມໄປເຮືອນຫຼັງນັ້ນແລ້ວນີ້ນະ ສະກັດກັ້ນຫຼັງນີ້ຕໍ່ອີກ ແມ່ໄດ້ເຂົ້າໄປແລ້ວເຮືອນອຸສຸມຫັ້ນ. ເຈົ້າຂອງໄປໃສເວີຍ? ອັນນັ້ນແມ່ນອັນລາວໄປອັນນັ້ນຕິບໍ? ໄປສອນໜັງສື. ຜົວລາວເດ? ຜົວລາວຕາຍ. ຄັນແມ່ນເຮືອນ ຜົວລາວຕາຍແລ້ວ. ທຳມະດາລາວເປີດຮ້ານ. ອັນນັ້ນນະ ພໍ່ລາວຕາຍ ລາວໄປສົ່ງສະການພີ່ນ້ອງລາວບໍ ຫຼືພໍ່ລາວນີ້ແຫຼະ. ໂອ້ຍ ດຶງຄໍຊາດ. ເບິດເລີຍ ແຕ່ອີ່ຕົນລາວ ໄດ້ຄອມຕັ້ງໂຕະ ໄດ້ແຕ່ຄອມຢ່າງດຽວ. ເດ້ ເພິ່ນນີ້ຢູ່.